ະບາຍດີ ສະບາຍດີ ສະບາຍດີຍາມແລງໆ ພີ່ນ້ອງເອີຍ. ຕອນນີ້ບ່າວນ້ອຍ ແລະ ບ່າວເທີດກຳລັງຊິພາບ່າວເທີດໄປເຮັດສຳມະໂນຄົວ ພີ່ນ້ອງເອີຍ. ເຮັດສຳມະໂນຄົວ ຫຼືວ່າເຮັດໃບຢັ້ງຢືນທີ່ຢູ່. ຕອນນີ້ກຳລັງຊິເດີນທາງລົງໄປພຸ້ນແຫຼະ ທາງແກ້ງກະເບົາ. ຕອນນີ້ກໍໄດ້ປະມານ 10 ປາຍກິໂລ. ໄປພີ່ນ້ອງ ໄປເບິ່ງນຳກັນ ຊິໃຫ້ມັນຈົບມື້ນີ້ແຫຼະ. ໂອ້ ຄ່ຳແລ້ວເດ້ພີ່ນ້ອງເອີຍ. ແມງໄມ້ກໍເລີ່ມອັນນັ້ນແຫຼະ. ແມ່ນ. ຫຼັງຈາກມາແຕ່ຢ້ຽມສາວໃບກໍພໍດີ ຄ່ຳພໍດີພີ່ນ້ອງເອີຍ ຄ່ຳພໍດີ ພໍດີ 5 ໂມງມາຮອດເຮືອນເນາະ ບ່າວເທີດ. ໄປຮອດພຸ້ນກໍ 4 ໂມງ ກັບມາກໍໂມງໜຶ່ງ 5 ໂມງປາຍກໍໄປແລ່ນເຮັດເຮືອນບ່າວເທີດ. ທາງບ້ານບໍ່ນ້ອຍກໍລົງໄປນີ້ກໍຍາກໆເດ້ພີ່ນ້ອງເອີຍ ເປັນຂຸມ. ໃຫ້ພໍ່ແມ່ພີ່ນ້ອງເບິ່ງບັນຍາກາດການເດີນທາງ. ມືດເນາະ ພໍດີມືດເດີພີ່ນ້ອງ. ທາງກໍຊິຍາກຈັກໜ້ອຍ ທາງກໍເນາະ ບ່າວເທີດເນາະ ທາງກໍຊິເປັນຂຸມຫຼາຍເດ້ພີ່ນ້ອງ ເພາະວ່າມັນລົດໃຫຍ່ທ່ຽວຫຼາຍ. ພໍດີກັບເມືອນີ້ມືດແທ້ນີ້ເນາະ ຄັນບໍ່ມືດ ຄັນວ່າມັນບໍ່ຄ່ຳກໍຊິພາເຈົ້າໄປຫຼິ້ນແກ້ງກະເບົາແຫຼະ. ທາງຊິເປັນຫຼຸມເປັນຂຸມເປັນບໍ່ ພີ່ນ້ອງເອີຍ. ລົດໃຫຍ່ນີ້ ວ່າຊິເອົາລົດໃຫຍ່ມາ ເພິ່ນລົດມໍເຕີໄຊມັນຊິສະດວກສະບາຍກວ່າ. ທາງ ທີ່ທົບ ໂອ້ໂທ້ ບໍ່ໄດ້ລົງມາແກ້ງກະເບົານີ້ຈັກປີແລ້ວ ບ່າວເທີດ? 4-5 ປີແລ້ວ 4-5 ປີແລ້ວເນາະ. ອ້າວ ວ່າຊິຕັດຜົມ ມີແຕ່ຫວີເອົາເລີຍເນາະ ບ່າວເທີດເນາະ ຫວີເອົາ ຄ່ຳແລ້ວຢ້ານເພື່ອເພິ່ນເຮັດຫັ້ນເຮັດນີ້ເນາະ. ໂອ້ ເຂົາປິດແລ້ວຮ້ານຕັດຜົມ. ຈັກຊິເທົ່າໃດເນາະ ບ່າວເທີດເຮັດນີ້ເນາະ. ເຂົາເວົ້າອັນໃດ ໄດ້ 300,000 ຄັນເຂົາຈະໄດ້ 400,000 ກໍຈະເປັນແລ້ວເນາະ 400,000-500,000 ເນາະ. ຍັງເຮັດບໍ່ເປັນເດ້ຊະ. ນີ້ແຫຼະ ວ່າທາງນີ້ ແມ່ນ ຄືວ່າທາງນີ້ແຫຼະ ຖາມເບິ່ງເນາະ. ເຮືອນພໍ່ຄິດ ແນ່ໃສ່ເຮືອນພໍ່ຄິດ ຖາມແນ່ ເຮືອນພໍ່ຄິດ. ໄປທາງໜ້າພຸ້ນແຫຼະ ໄປ. ເຮືອນຫຼັງນີ້ບໍ່ຈັກນີ້ເນາະ ເຈົ້າວ່າຫຼັງນີ້ບໍ່ຈັກນີ້ ຂ້ອຍຄິດວ່າບໍ່ຢາກພາດເດ້ຫຼັງນີ້. ແມ່ນຫຼັງນີ້ບໍ່ຈັກນີ້ ອັນນີ້ບໍ່ເຮືອນພໍ່ຄິດນີ້ຮະ? ຮະ? ໂຕ ສະບາຍດີແມ່ ບໍ່ຈື່ເຮົາອີກແຫຼະ. ເຮົາມາເຮັດອັນສຳມະໂນ ເຮັດສຳມະໂນອັນຍົກຍ້າຍ. ເຮັດແລ້ວຫຼືຍັງ? ຍັງແຫຼະ ໂທຫາອັນພໍ່ຄິດຢູ່ເດ້ ຜູ້ນີ້ຊິມາເຮັດ. ໂອ້ຍ ຍັງ ຊິໄດ້ຊ້ຳມັນກໍມາ. ຍັງບໍ່ໄດ້ມາບໍ່? ຍັງ. ໂອ້ຍເນາະ ເພິ່ນກໍມາຖ້າ ເພິ່ນໄປຊື້ໝາກໂມຢູ່ບ້ານນະຜູ້. ໃຜ? ພໍ່ຄິດຫັ້ນແຫຼະ. ອ້າວ ເຈົ້າບໍ່ຈັກເຮົາຊະບໍ່? ກູຫຼົງແລ້ວ. ຜົວສາວແຫຼ້ ແມ່ພູນ ບໍ່ຮູ້ຊະບໍ່? ໂອ້ໂຫ ຈັກວ່າໄປພຽງກູນັ້ນນະ ມື້ລົງພຸ້ນ. ຄົງບໍ່ໄດ້ເຫັນໄປຊື້ຖ່ານເນາະ. ແຕ່ເກົ່າ ເຮົານັ້ນໜຶ່ງ ຄືອັນ ບໍ່ໄດ້ເວົ້າແຕ່ລົງຄົນເດີ ຄືອັນບໍ່ໄປກິນຊີ້ນມື້ບຸນຫະ. ຂ້າ ໂອ້ຍ ຂ້ອຍຊິໄດ້ໄປຊິໄດ້ເນາະ. ເຫັນແຕ່ພໍ່ເຖົ້າໄປ. ເຈົ້າເພິ່ນບໍ່ເຫັນ. ເຮົາບໍ່ໄດ້ໄປ. ໄປແລ້ວ ເຮົາໄປສົ່ງເຈົ້າກ່ອນ ເຈົ້າຢູ່ເຮືອນໄອ້ເຕ້ຍ. ໄປໝົດເລີຍ ເວົ້າພຽງແຕ່ລົງລູກລົງຫຼານ ເຮົາຊິສອນຄື ເຮົາອາບນ້ຳ ເຮົາຖອດເຄື່ອງນີ້ ເຮົາປະບ່ອນໜຶ່ງ ເຮົາໄປຫາບ່ອນໜຶ່ງ ບໍ່ເຫັນ ເອົາຕົວໃໝ່. ເຮົາບໍ່ໄດ້ຈື່ຄົນໃດ ບໍ່ຢາກຈື່ຄົນໃດ. ຄັນລູກຫຼານເວົ້າວ່າເຮົາບໍ່ທ້ວງບໍ່ຫຍັງນະ ເຂົາຊິເວົ້າເຮົາຂີ້ຄຸຍ ຄວາມຈິງເຮົາບໍ່ໄດ້ຈື່. ລາງເທື່ອເຮົາກໍລົງລູກຊາວວົງ ລູກລຸງອັນນ່ະ ລູກລຸງອູ້ມ ຊາວວົງ ບ້ານສະຫວ່າງ. ເຮົາກໍຍັງລົງມັນ. ອ້າວ ເອີຍ ໄຫວເວົ້ານຳໃຜ ເວົ້າຄັກເວົ້າ ມາຫຼິ້ນບໍ່ນີ້ນຳເພິ່ນບໍ່? ມາຖ້າເຖົ້າຕັ້ມຫັ້ນແຫຼະ. ເຮັດຄືກັນເນາະ. ຈັກຊິຫຼາຍປານໃດເຮັດເນາະ. ຖ້າຖາມມັນເດີ. ດີກວ່າເຮົາແລ່ນໄປເມືອງໃໝ່ເນາະ ມັນໄກເນາະ ແລ່ນໄປພຸ້ນ. ໂອ້ຍ ນີ້ໄດ້ຊື່ກໍມາຖ້າ ຊາວລີນກໍມາປ້າເອກະສານນີ້. ປ້າ ເຮືອນລາວຫຼັງບັກໃຫຍ່ໜຶ່ງອັນນີ້. ເຈົ້າໄປເອງມັນກໍຕິດ. ໂອ້ຍ ຄືລູກນີ້ກໍເປັນອັນນັ້ນ ໂທມາກໍບໍ່ຮັບສາຍ ຊິແມ່ນພວກຂີ່ລົດ. ກຳລັງມາ ເພິ່ນເອົາລົດຈັກບໍ່? ເອົາລົດຈັກໄປ. ປ້າ ເພິ່ນຊິແລ່ນໄປແລ່ນມາແຕ່ລະມື້ເນາະ. ມາທາງແກ້ງກະເບົາ. ຫຼານກໍໃຫ້ອາບນ້ຳ ກໍຂຶ້ນຖ້າອ້າວຢູ່. ເປັນຕາເມື່ອຍໄປຄູ່ມື້ເນາະ. ຄູ່ມື້ບໍ່? ມັນກະບ້າມື້ໄດ໋. ມັນບໍ່ໄຫວນ້ຳມັນ ນັ່ງຖ້າຫັ້ນ ຈັ່ງວ່າຂຶ້ນໄປນັ່ງຖ້າຢູ່ຫັ້ນ. ນ້ຳມັນນະ ຢູ່ບ້ານນະລິດໜຶ່ງ 50 ປາຍແລ້ວ. ຄິດງໍຊິລົງນາຢູ່. ພຸ້ນນະ ເຮົາລົງຮອດ ລົງນາຊິເຮັດແນວໃດບັດນີ້ ລົງນາເນາະ. ໂອ້ຍ ຍັງວ່າ ປາດໂທ້ ແຂງແຮງຄືເກົ່າ ກະແຂງກະຄືບໍ່ແຂງລະ ບໍ່ໄດ້ໂຕນັ້ນແຫຼະ ເອົາເບິ່ງວ່າບໍ່ໄດ້ຈື່ຮອດອ້າຍຕົວເອງ ເບິ່ງວ່າ ທີ່ໂທ້ ຫັ້ນເດ້ ແມ່ເຖົ້າເອົານ້ຳມາໃຫ້ກິນແຫຼະ. ຕົ້ນອີ່ຫຍັງແມ່ເຖົ້ານີ້ຮະ? ບໍ່ແມ່ນໝາກຜັກຂະເມັກບໍ່? ໝາກໂປງໝາກປາງນະ. ໝາກປາງ. ຕົ້ນໝາກປາງໄດ໋ ບໍ່ເທີດນີ້. ເຄີຍກິນແລ້ວເບິ່ງໃຫຍ່ແລ້ວແມ່ນກິນແຊບໄດ໋ ບໍ່ເຄີຍກິນ ປາງ. ນີ້ບໍ່ກິນແລ້ວເບິ່ງແລ້ວແຊບ ບໍ່ເຄີຍກິນແລ້ວແມ່ນ ຕົ້ນໝາກປາງ ມັນຢາກເບິດແລ້ວ ບໍ່ມີແລ້ວໝາກ. ມີ ມັນມີແຕ່ໝາກດິບມັນໜ້ອຍໜຶ່ງ ມັນເບິດແລ້ວ ແຕ່ເກົ່າມັນຫຼາຍຢູ່ເພິ່ນວ່າ. ທີ່ໂທ້ ພີ່ນ້ອງ ເພາະວ່າໝໍນ້ອຍຮູ້ຈັກກັບເພິ່ນ ພີ່ນ້ອງ ຮູ້ຈັກກັບທາງພໍ່ເຖົ້າ ແລ້ວກະທາງເມຍເພິ່ນ ເພາະວ່າແມ່ເຖົ້າໝໍນ້ອຍຮູ້ຈັກກັບເພິ່ນ ກໍເລີຍມາເຮັດນຳເພິ່ນ ດີກວ່າໝໍນ້ອຍຊິແລ່ນໄປເມືອງໃໝ່ ເພາະວ່າແລ່ນໄປເມືອງໃໝ່ມັນກໍຕົກຢູ່ 40 ກິໂລນະ ພີ່ນ້ອງ ກໍເລີຍແລ່ນລົງມາແກ້ງກະເບົາກໍ 10 ປາຍຫຼັກ ດີກວ່າມາເຮັດຢູ່ເຮືອນເພິ່ນ. ດີແຕ່ວ່າຮູ້ຈັກກັບເພິ່ນ ເພິ່ນກໍຜູ້ທີ່ເຮັດຢູ່ໃນພະແນກກ່ຽວກັບໃບສຳມະໂນຄົວນະ ເພາະວ່າເພິ່ນກໍເປັນເຈົ້າໜ້າທີ່ ເພິ່ນກໍ ທາງພໍ່ເຖົ້າເພິ່ນກໍກິນບຳນານແລ້ວ ພີ່ນ້ອງເອີຍ. ນີ້ແຫຼະ ໝໍນ້ອຍກໍລົງມາຫາເພິ່ນ.